ສະບາຍດີ ສະບາຍດີທ່ານຜູ້ຊົມເນາະ ພີ່ນ້ອງເອີຍ ກໍຖືວ່າຄລິບນີ້ກໍເປັນຄລິບທີ່ຈະມາບອກເລົ່າກໍຊິບກັນພີ່ນ້ອງເອີຍເນາະ ມາອັບເດດອາການຂອງພໍ່ຕູ້ຈັນພີ່ນ້ອງເອີຍ. ເວົ້າແລ້ວກໍເວົ້າອີກພີ່ນ້ອງເນາະ ບາງຄົນບາງທ່ານຫາວ່າບ່າວບຸນນຳຈັ່ງຊັ້ນຈັ່ງຊີ້ ເຫັນຄອມເມັນໃນທີ່ຜ່ານມາກໍຈົນເມື່ອຍພີ່ນ້ອງ ມາຮອດຈຸດນີ້ກໍເຫັນພໍ່ແມ່ FC ເນາະ ເພິ່ນກໍເປັນຫ່ວງເປັນໃຍວ່າບ່າວບຸນນຳຕ້ອງສູ້ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍ ຈະມາອັບເດດ ມານັ້ນເນາະພີ່ນ້ອງເນາະ ຈະມາເວົ້າເລື່ອງອາການ ມາໂອ້ມາລົມກັນພີ່ນ້ອງເອີຍ ມາໂອ້ມາລົມກັນ ເວົ້າເລື່ອງອາການຂອງພໍ່ຕູ້ຈັນ. ຫຼັກໆນັ້ນເປັນແນວນີ້ພີ່ນ້ອງ ຫຼັກໆມັນ ບັນຫາທີໜຶ່ງເນາະ ມື້ວານນີ້ທາງທ່ານໝໍເນາະ ເພິ່ນກໍເອີ້ນບ່າວບຸນນຳໄປລຸລ່ວງ ໄປໂອ້ລົມເນາະ ເພິ່ນກໍຈະມີຢູ່ປະມານສີ່ພະຍາດພີ່ນ້ອງ ທີ່ຢູ່ໃນຕົວເນາະ. ພະຍາດອັນທີໜຶ່ງລະແມ່ນພີ່ນ້ອງເອີຍ ກໍຖືວ່າປອດອັກເສບພີ່ນ້ອງເອີຍເນາະ ປອດອັກເສບ. ອັນນີ້ກໍຖືວ່າເນື່ອງຈາກການສູບຢາເນາະ ເຖິງຂັ້ນທີສາມແລ້ວພີ່ນ້ອງເອີຍເນາະ ກໍຖືວ່າຮ້າຍແຮງແລ້ວເດ້ພີ່ນ້ອງເອີຍເນາະ. ຖືວ່າກາຍຂັ້ນທີສາມ ກໍຕໍ່ໄປກໍເປັນຂັ້ນທີ່ຮ້າຍແຮງລະ ບາງເທື່ອກໍຊິແມ່ນຮອດຂັ້ນຮ້າຍແຮງບໍ່ຈັກ ແລ້ວເພິ່ນກໍຈະບໍ່ສາມາດເວົ້າຈະແຈ້ງເນາະ ເພິ່ນກໍມີແຕ່ວ່າລຸລ່ວງ ໃຫ້ເຮົາຕີຄວາມໝາຍເອົາເອງພີ່ນ້ອງເອີຍເນາະ. ອັນທີໜຶ່ງ ວ່າເລື່ອງປອດບວມ ປອດອັກເສບ ເພາະວ່າເນື່ອງຈາກການສູບຢາເນາະ ຄວັນຂອງບຸຫຼີ່ຫັ້ນແຫຼະ ມັນຈະໄປທຳລາຍປອດ. ເຂົາເຈົ້າກໍຖາມບ່າວບຸນນຳວ່າ ເຂົາເຈົ້າເຄີຍສູບບໍ່ແຕ່ລະຄົນນະ? ປາໂທ້ ບ່າວບຸນນຳວ່າກໍສູບໝົດຊຸຄົນ ນັບແຕ່ນ້ອຍຈົນຈ້ຳໃຫຍ່ ບ່າວບຸນນຳກໍວ່າຊັ້ນແຫຼະເນາະ. ເຂົາເຈົ້າກໍ ມັນກໍຈະເປັນແນວນັ້ນແທ້ ຕາມການເອັກຊະເລ ການກວດເນາະ. ອັນທີໜຶ່ງ ຖືວ່າອາການຖືວ່າໜັກເນາະ. ອັນທີສອງ ລະບົບໄຕພີ່ນ້ອງເອີຍເນາະ ລວມໝາກໄຂ່ຫຼັງພີ່ນ້ອງ ກໍຂັ້ນສາມເນາະ ຂັ້ນສາມຄືກັນພີ່ນ້ອງເອີຍ. ກໍຖືວ່າອັນໂຕໃດມັນຂັ້ນທີ່ມັນຈະອັນນັ້ນໝົດແລ້ວນະ ຂັ້ນທີ່ມັນ ບ່າວບຸນນຳເບິ່ງໃນຂັ້ນຮ້າຍແຮງໝົດແລ້ວລະເນາະ. ກໍຖືວ່າໜ້າເປັນຫ່ວງ ອາການໜັກພໍສົມຄວນພີ່ນ້ອງເອີຍ. ຊ່າງເພິ່ນເວົ້າ ແຕ່ບ່າວບຸນນຳມາເບິ່ງແລ້ວ ໂອ້ ບໍ່ແມ່ນແລ້ວເນາະ. ເພາະວ່າເພິ່ນກະໂອ້ລົມແບບນັ້ນເດ້ພີ່ນ້ອງເອີຍ. ແລ້ວກະບັນຫາທີສາມ ວ່າເລື່ອງເຍື່ອຫຸ້ມໃນສະໝອງ ແລ້ວກໍຕິດກະແສໃນເລືອດເນາະພີ່ນ້ອງເອີຍ. ໂຕນີ້ເນາະ ໂຕທີສາມ. ໂຕທີສີ່ພີ່ນ້ອງເອີຍເນາະ ພະຍາດທີສີ່ລະແມ່ນຂາດສານອາຫານພີ່ນ້ອງເອີຍ. ຂາດສານອາຫານ ກໍຖືວ່າຄືວ່າແຫຼະພີ່ນ້ອງເອີຍ ຂາດສານອາຫານມາແຕ່ ຄືວ່າເຂົາເຈົ້າຢູ່ພູຢູ່ປ່າຈັ່ງຊັ້ນແຫຼະເນາະ. ຂາດສານອາຫານພີ່ນ້ອງ ເຮັດໃຫ້ສຸຂະພາບໂຊມທຸກພາກສ່ວນເລີຍດຽວນີ້. ແລ້ວກໍກະດູກສັນຫຼັງກໍໂກ່ງ ກໍຖືວ່າເພິ່ນໄປ ຄືເຮົາເຫັນແຫຼະພີ່ນ້ອງເນາະ. ແລ້ວກໍແນວໃດກໍແນວພີ່ນ້ອງ ທ່ານໝໍເພິ່ນກໍບໍ່ຍອມເນາະ ເພິ່ນກໍບອກວ່າ ພວກເຮົາກໍຈະໄດ້ໃສ່ຢາ ໃສ່ຫວ່ານໃສ່ຢາຈົນສຸດຄວາມສາມາດ ຈົນຄົບທຸກແນວທີ່ວ່າຈະຕ້ອງໄດ້ໃຊ້ເນາະ. ຄັນວ່າດີກໍດີໃຈນຳ ຖ້າບໍ່ດີກະໃຫ້ເຂົ້າໃຈ ເພາະວ່າເພິ່ນກໍບອກວ່າຮອດຊ່ວງໄວທອງແລ້ວ ເພິ່ນວ່າຊ່ວງເຖົ້າ ໂລກເຖົ້າຊະລາແລ້ວເນາະ ເຮົາຕ້ອງໄດ້ທຳໃຈ ເພິ່ນວ່າ. ແຕ່ວ່າຊິກັບຄືນມາດີ 100% ຍ່າງໄດ້ຄືເກົ່າ ບໍ່ ເປັນໄປບໍ່ໄດ້ ເພິ່ນວ່າຈັ່ງຊີ້ພີ່ນ້ອງ. ແຕ່ເພິ່ນກໍພະຍາຍາມເບິ່ງແຍງ ສັກຫວ່ານສັກຢາພີ່ນ້ອງເອີຍເນາະ ສັກຫວ່ານສັກຢາກັນ ພີ່ນ້ອງ ເພິ່ນກໍໃຫ້ທຸກແນວແຫຼະພີ່ນ້ອງ. ແລ້ວກໍຂ່າວດີອີກພີ່ນ້ອງ ເພິ່ນກະ ທາງຂັ້ນເທິງພາກລັດເນາະ ເພິ່ນກໍໄດ້ມີນະໂຍບາຍ ວ່າເລື່ອງຫວາດເລື່ອງຢາ ເປັນຢາຟຣີພີ່ນ້ອງເນາະ ເພິ່ນກໍສົ່ງຢາຟຣີ. ດຽວນີ້ບ່າວບຸນນຳກໍມີແຕ່ໃຊ້ເງິນໃນການ ໜຶ່ງ ຊື້ຢູ່ຊື້ກິນ ສອງ ວ່າເລື່ອງຈ້າງຄົນມາເບິ່ງກາງຄືນພີ່ນ້ອງເອີຍ. ຄັນວ່າບ່າວບຸນນຳອຶດຫຼັບຫຼາຍບໍ່ໄດ້ເດ້ພີ່ນ້ອງ. ຈຸດພິເສດບ່າວບຸນນຳຄັນໄດ້ອຶດຫຼັບຮອດສາມຄືນແລ້ວແມ່ນລຽບຮ້ອຍເນາະ ໄປນອນໂຮງໝໍເລີຍ. ເພາະບ່າວບຸນນຳຈະເປັນຄົນທີ່ນອນຍາກ ແຕ່ຖ້າໄດ້ນອນແລ້ວບໍ່ມີໃຜມາລົບກວນນີ້ ກໍໂອເຄພີ່ນ້ອງເນາະ. ແລະສ່ວນເລື່ອງສານອາຫານນັ້ນ ບ່າວບຸນນຳໄປຖາມແລ້ວ ຖົງລະ 600,000 ປາຍເນາະ ຖົງລະ 1,000 ກວ່າບາດພີ່ນ້ອງ. ອາຫານເສີມເນາະ ບໍ່ແມ່ນສານອາຫານ ອາຫານເສີມທີ່ເຮົາຈະສັກໃສ່ຖົງຫັ້ນນະ. ບ່າວບຸນນຳກະນຳສະເໜີໄປແລ້ວ ແຕ່ເພິ່ນກະກວດເນາະ ເພາະວ່າເພິ່ນເອົາເລືອດເອົາຫຍັງໄປກວດເບິດ ແລ້ວກະມາເບິ່ງການໃຊ້ສານອາຫານເນາະ ມັນມີຄວາມແຕະຕ້ອງເຖິງລະບົບອະໄວຍະວະຂອງລາວຫຼາຍຈຸດ ກໍເລີຍວ່າບໍ່ໄດ້ໃສ່. ຕອນນີ້ລີ້ນນະແຂງແຂງພີ່ນ້ອງເອີຍ ອ້າປາກນີ້ຈະໂລຈະໂລຢູ່ ກິນໄດ້ແຕ່ນ້ຳກັບນົມເທົ່ານັ້ນພີ່ນ້ອງເອີຍ. ເຂົ້າໂຈກນີ້ປະເພດຄ້ຽວນີ້ບໍ່ໄດ້ເລີຍ ຂະໜາດກືນນ້ຳກໍທັງຍາກແລ້ວພີ່ນ້ອງ. ແຍ່ທໍ່ອາຫານກໍບໍ່ເຂົ້າພີ່ນ້ອງເອີຍ. ບ່າວບຸນນຳກໍບໍ່ເຂົ້າໃຈ ແຍ່ເຂົ້າ ພະຍາຍາມສຸດທີ່ແລ້ວກໍບໍ່ເຂົ້າພີ່ນ້ອງ ບໍ່ເຂົ້າ. ທຸກວິທີທາງນະ ມີແຕ່ທາງດຽວກໍຄືຢອດນ້ຳໃສ່ປາກ ແລ້ວກໍຢອດນົມໃສ່ປາກ ໃສ່ແພມເພີດພີ່ນ້ອງເອີຍ. ທໍ່ຍ່ຽວກໍແຍ່ ແຍ່ໃສ່ຖົງ ຕ້ອງໄດ້ໄປຖອດ ໄປປ່ຽນ ໄປຖິ້ມ ຕ້ອງປ່ຽນແພມເພີດຜູ້ເຖົ້າເນາະ. ໂອ້ ພີ່ນ້ອງເອີຍ ບ່າວບຸນນຳບໍ່ເຄີຍໄດ້ງົມໃຜແບບນີ້ຈັກເທື່ອ ແລ້ວກໍບໍ່ຢາກເບິ່ງເລີຍພີ່ນ້ອງເອີຍ. ແຕ່ກໍມັນຄືໜ້າທີ່ເນາະ. ບ່າວບຸນນຳເຄີຍເກີດລູກໃຫ້ຄົນພີ່ນ້ອງ ແຕ່ບ່າວບຸນນຳບໍ່ຄິດວ່າຢາກເບິ່ງພີ່ນ້ອງເອີຍ ບໍ່ຄິດວ່າຢາກເບິ່ງອະໄວຍະວະຂອງຜູ້ຍິງ ແລະ ຜູ້ຊາຍເນາະ. ແຕ່ມາພໍ່ເຖົ້າຈັນນີ້ຈຳເປັນພີ່ນ້ອງເອີຍ ບໍ່ເບິ່ງກໍຈຳເປັນ ບໍ່ເບິ່ງມັນກໍບໍ່ໄດ້ຫັ້ນນະ. ສົມມຸດໃສ່ແພມເພີດຊີ້ເນາະ ປ່ຽນຂີ້ປ່ຽນຍ່ຽວຊີ້ ກໍຕ້ອງໄດ້ຈັບປິ່ນພຸ້ນປິ່ນພີ້ພ້ອມກັບທ່ານໝໍ. ຄັນເຮົາບໍ່ເບິ່ງເດີ ຈະປ່ອຍໃຫ້ແຕ່ທ່ານໝໍເດີ ເພິ່ນກໍວຽກບັກຫຼາຍໆ ພີ່ນ້ອງ. ມາປ່ຽນແພມເພີດແຕ່ລະເທື່ອກໍຈະມີທ່ານໝໍມານຳເນາະ ກໍມາຫຼັກໆ ກໍແຕ່ເຮົານີ້ແຫຼະ ໂຈມປິ່ນໄປແມ່ນພໍຮູ້ຄວາມເຂົາແດ່. ໂອ້ ແຕ່ມື້ນີ້ກໍເບິ່ງໜ້າເຮົາແຫຼະພີ່ນ້ອງເອີຍ ເບິ່ງຈັ່ງຊີ້ແຫຼະ ຕາທົດສາດເອົາ. ພີ່ນ້ອງເອີຍ ເບິ່ງໜ້າເຮົາປອກໆໆຢູ່ ຖາມບອກວ່າ ກິນເຂົ້າ ກິນນົມໃຫ້ແຂງແຮງເດີ ກັບບ້ານເຮົາແກ້ຫົວ ວ່າຊີ້ແຫຼະພີ່ນ້ອງ ບໍ່ກັບ. ບ່າວບຸນນຳວ່າ ໂອ້ຍເນາະ ພີ່ນ້ອງເອີຍ ບ່າວບຸນນຳກໍສຸດທີ່ແລ້ວເດ້. ໂຄງການນ້ຳບາດານໄປຊ່ວຍໂຮງຮຽນກໍແມ່ນມອບໃຫ້ທາງທີມງານ ເອົາແຕ່ເບີສົ່ງໃຫ້ເຂົາເຈົ້າປະສານຫາກັນ ບໍ່ໄດ້ໄປນຳພາຊ້ຳພີ່ນ້ອງ. ທ່ານໃດຈັກໂຮງຮຽນໜຶ່ງ ກໍມາເກີດແບບນີ້ກ່ອນ. ບ່າວບຸນນຳຕັ້ງໃຈເດ້ພີ່ນ້ອງເອີຍ ຕັ້ງໃຈວ່າຈະຊ່ວຍນ້ຳບາດານທົ່ວທຸກໂຮງຮຽນທີ່ຂາດສົນ ຈະຖ່າຍຄລິບໄປ ແຕ່ກໍບໍ່ເກີດພີ່ນ້ອງເອີຍ. ມັນມີໂຕນີ້ມາຂວາງ ກະໂອເຄ ທາງໃດກໍທາງບຸນພີ່ນ້ອງເນາະ. ທ່ານໃດຊ່ວຍພຸ້ນແດ່ ຊ່ວຍແຜ່ ເຕີມກັນເທື່ອລະໜ້ອຍໄປເອົາພີ່ນ້ອງເອີຍ. ລົດຕົວຂະໜາດພີ່ນ້ອງ ບ່າວບຸນນຳນີ້ແມ່ ໂກນໝົດຕານະ ໂກນມື້ທີໜຶ່ງໂດພີ່ນ້ອງ ມື້ທີໜຶ່ງ ມື້ທີສອງເນາະ ປາດໂທ້ ມື້ທີໜຶ່ງຂຶ້ນມານອນເມືອງຫັ້ນ 2 ໂມງພີ່ນ້ອງຈຶ່ງໄດ້ຫຼັບ 2 ໂມງ 6 ໂມງ 7 ໂມງເດີນທາງຕໍ່ ມາພີ້ກໍແຄ້ນແດ່ ມີທາງຍາຍແກ້ວເພິ່ນກໍລະດົມ ມີພີ່ນ້ອງມາເບິ່ງ ບ່າວບຸນນຳກໍຊ່ວຍ 500,000. ຜູ້ໃດມາເບິ່ງແທນບ່າວບຸນນຳກາງຄືນນີ້ ໃຫ້ຜູ້ລະ 500,000 500,000 ເລີຍນະພີ່ນ້ອງເອີຍ. ດຽວນີ້ກໍຕິດຕໍ່ຫາແມ່ ແມ່ກໍມາຊ່ວຍ ກໍໃຫ້ 500,000 ເພາະວ່າຫ້ອງພິເສດນີ້ເຂົາເຈົ້າຈະໃຫ້ພຽງຜູ້ດຽວພີ່ນ້ອງເອີຍ ນັ່ງເຝົ້າເລີຍພີ່ນ້ອງເອີຍ ບໍ່ໄດ້ນອນອີກເດ້. ເພາະຕິດຕາມເບິ່ງອາການ ຄິດວ່າມໍລະສຸມຫັ້ນແຫຼະ ຄັນມີອັນໃດທີ່ວ່າຜິດປົກກະຕິແລ້ວ ມັນແລ່ນໄປເອີ້ນແພດຍາມພີ່ນ້ອງເອີຍ. ກໍຖືວ່າໄດ້ນັ່ງ ໂຕະດຽວຫັ້ນແຫຼະພີ່ນ້ອງ ນັ່ງມູບ ບາງເທື່ອຢາກຫຼັບກໍຈະໄດ້ມູບໃສ່ຕຽງເດ້ພີ່ນ້ອງ. ຄົນເຈັບດິ້ນແດ່ ຄົນເຈັບຮ້ອງແດ່ ແລ້ວກໍແມ່ນລຸກໄປແລ່ນໄປຫາອັນທ່ານໝໍພຸ້ນ. ພີ່ນ້ອງເອີຍ ປາດໂທ້ ບ່າວບຸນນຳຢາກອອກຈາກຫ້ອງ ICU ຂະໜາດ ບໍ່ຢາກເຫັນພາບທີ່ວ່າ ບໍ່ ໄຫ້ຕະຫຼອດພີ່ນ້ອງ ບ່າວບຸນນຳເນາະ. ບ່າວບຸນນຳໄຫ້ຕະຫຼອດເລີຍ ເພາະຫຍັງ ໄຫ້ສົງສານ ສົງສານຜູ້ທີ່ເພິ່ນເສຍໃຈພີ່ນ້ອງເອີຍ. ປາດໂທ້ ມາມື້ທີໜຶ່ງ ມື້ທີໜຶ່ງ ຜູ້ໜຶ່ງເນາະ ໄປ ມື້ທີສອງ ຫົກ ພີ່ນ້ອງເອີຍ. ປາດໂທ້ ບ່າວບຸນນຳ ບາງຄົນກໍທັນໄດ້ລົມ ເປັນຈັ່ງໃດແມ່ ເຈັບໃສ ອົດທົນເດີ ແມ່ເຈັບນີ້ເຈັບນັ້ນ ແລ້ວກໍຮ້ອງໂອຍໂອຍ ແລ້ວກໍແມ່ນເອົາບໍ່ທັນ. ໂອ້ ພີ່ນ້ອງເອີຍ ບ່າວບຸນນຳຈົນດຽວນີ້ລຶ້ງລະ ອັນຊິເຫັນປະເພດຄົນເສຍຄົນຫຍັງຊິຢ້ານນະ. ຕອນແຕ່ນ້ອຍນີ້ບ່າວບຸນນຳຢ້ານ ຢ້ານເດ້. ອັນທີໜຶ່ງເນາະ ອັນທີສອງມາ ຫຼັງຈາກທີ່ບ່າວບຸນນຳໄດ້ບວດຫຼາຍເທື່ອຕໍ່ຫຼາຍເທື່ອ ອັນທີສາມມາບຸກບືນເຂົ້າປ່າຜູ້ດຽວພີ່ນ້ອງເອີຍ ໄປນອນບ້ານຮ້າງ ໄປນອນນຳພໍ່ຕົງເລື່ອງຫຍັງຕ່າງ ເກີດເປັນດ່ານແລ້ວເດ້ພີ່ນ້ອງເອີຍ. ແລ້ວກໍມາພົບກັບນີ້ ຄືຂອງທຳມະດາພີ່ນ້ອງເອີຍ ບໍ່ຄິດ ບໍ່ຖ້າຄິດອື່ນ ເລື່ອງຄວາມຕາຍນະ. ຮອດຍາມມາມັນກໍຕ້ອງຕາຍພີ່ນ້ອງເອີຍ ເຮົາຈະໄປຢ້ານກັນຫຍັງ? ຄັນວ່າຄິດແລ້ວ ຄັນວ່າເຮົາຢ້ານຄົນຕາຍນະ ເຮົາບາບເດ້ພີ່ນ້ອງ. ເຂົາເຈົ້ານະ ຮ່າງຂອງເຈົ້າຊ່ວຍຈັງຕົວເອງບໍ່ໄດ້ແລ້ວ ເຮົາກໍຕ້ອງມີແຕ່ໄປຊ່ວຍ ຊ່ວຍຈັບ ຊ່ວຍໂຈມ ຊ່ວຍກັນ ໃຫ້ມັນສຳເລັດ. ຜູ້ໃດຢ້ານນີ້ເປັນຄົນບາບເດ້ພີ່ນ້ອງ ບ່າວບຸນນຳ ຕາສາບ່າວບຸນນຳຄິດມາເບິ່ງແລ້ວ ໂອ້ຍ ພີ່ນ້ອງເອີຍ ແຕ່ຕອນນີ້ກະເລື່ອງທຳມະດາ ກໍບໍ່ໄດ້ຢ້ານ ແຕ່ວ່າຫາກບໍ່ຢາກເຫັນຮອຍນ້ຳຕາພີ່ນ້ອງເນາະ ບໍ່ຢາກເຫັນຄວາມເຈັບປວດ ບໍ່ຢາກເຫັນຄວາມເສຍໃຈຂອງຍາດ ຂອງຜູ້ທີ່ເຂົາຮັກ ພີ່ນ້ອງເອີຍ ຫັ້ນນະ. ນັ້ນແຫຼະພີ່ນ້ອງເອີຍເນາະ ກໍຊິໄດ້ມາອັບເດດກັນພຽງສ່ຳນີ້ກ່ອນເດ້ພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳກໍຂອບບຸນຂອບຄຸນທຸກກຳລັງໃຈເນາະ ທີ່ເປັນກຳລັງໃຈໃຫ້ບ່າວບຸນນຳດ້ວຍເນາະ. ພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ຄິວໝົດແລ້ວພີ່ນ້ອງ ມືເນາະ ງົມຢາແລ່ນຍຸກແລ່ນຢາພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງເອີຍ.